ສືອໂຕທີສອງຈ້າພີ່ນ້ອງ ສະບາຍດີອີກລອບເດີ. ອັນນີ້ໂຕທີ່ສີນ້ຳຕານ ຄໍອົມຄືກັນພີ່ນ້ອງ. ໂຕທີສອງ ລາວກໍຊິເອົາມາເຮັດເປັນແບບນີ້ ໂຊໄຫຼ່ເໝືອນກັນ. ເປັນຈັ່ງໃດພີ່ນ້ອງ? ງາມກວ່າເກົ່າພຸ້ນນະ ງາມເອງຜູ້ດຽວ. ນີ້ ແລ້ວກໍຊິມາເຮັດຕໍ່ເຕີມເລັກນ້ອຍ ຕົກແຕ່ງ ແຕ່ງໃຫ້ມັນແບບວ່າໃຫ້ມັນເກ້ຂຶ້ນກວ່າເກົ່າຫັ້ນເດ້ພີ່ນ້ອງ. ນີ້ດ້ານຫຼັງຂອງລາວ ປະມານນີ້. ໄຄກວ່ານຸ່ງຄໍອົມຢູ່ເນາະພີ່ນ້ອງ. ນີ້ມັນກໍຊິເປັນແບບນີ້ ເຮົາກໍຊິມາໃສ່ລະໄບແຕ່ງຈັກເລັກຈັກໜ້ອຍພີ່ນ້ອງ. ນີ້ຕົວທີສອງ ເປັນຈັ່ງໃດ? ພໍໃຊ້ໄດ້ຢູ່ບໍ່ພີ່ນ້ອງ? ໄຄກວ່ານຸ່ງອັນອົມຄໍຈະຫຼໍ່ຢູ່ເນາະພີ່ນ້ອງເນາະ. ເອົາຕົວນີ້ມາເບິ່ງ. ຕົວນີ້ຊິເປັນສີບົວປູນຈ້າພີ່ນ້ອງ. ຕົວນີ້ຊິເປັນສີອັນ ບ້ານນ້ອງໄມ້ເອີ້ນສີອັນນີ້ນະ ສີແກ່ນຂາມ. ມາລອງເບິ່ງຕົວນີ້ກ່ອນ. ເປີດໄຫຼ່ຄືກັນ ແຕ່ວ່າຄົນລະຊົງຢູ່ພີ່ນ້ອງ. ຄົນລະຊົງຢູ່ເດີ. ເຮົາຊິມາລອງໃສ່ຕົວນີ້ ຕົວນີ້ຊິເປັນຈັ່ງໃດ? ນີ້ ຕົວນີ້ກໍຊິເປັນປະມານນີ້. ຕົວນັ້ນຄ້າຍໆຊິເປັນໃບ ຕົວນັ້ນຊິເປັນໃບພີ່ນ້ອງ. ຕົວນີ້ແບບ ຕົວນີ້ເຮົາມາຕໍ່ເອົາແຕ່ ມາຕໍ່ເຕີມແຕ່ແຂນອອກພີ່ນ້ອງ ຕົວນີ້. ຕົວນັ້ນມັນຊິເປັນຄໍຫອບເລີຍ ຕົວນັ້ນມັນຊິເປັນອັນ ມີໃບລົງມາຫອບນີ້ ແຕ່ຕົວນີ້ຈະບໍ່ມີໃບພີ່ນ້ອງ ມີແຕ່ແຂນ ມີແຕ່ຕໍ່ແຂນລົງມາເລີຍ. ຕົວນີ້ຊິເປັນສີບົວປູນ ຈາກເສື້ອຄໍອັນ ຈາກເສື້ອຄໍອົມມາເປັນໂຊໄຫຼ່ຈ້າ. ໂອ້ຍ ເສຍດາຍແຕ່ຜູ້ຊື້ມາໃຫ້ນີ້ໜ້ອຍໂພດເນາະພີ່ນ້ອງ. ມາມື້ໜ້າຊື້ມາໃຫ້ຫຼາຍໆແດ່ເດີ ຜູ້ຊື້ມາໃຫ້ກໍໄດ້. ດຽວມາແຕ່ງເອົາເອງພີ່ນ້ອງເອີຍ ບໍ່ຍາກ. ເຖິງຊິຄໍອົມສ່ຳໃດກະໄມ່ມີບັນຫາອະໄລເລີຍ. ເຮົາມາແຕ່ງເອົາ ມາແຕ່ງເອົາເອງກໍໄດ້. ນຸ່ງໄດ້ຢ່າງສະບາຍເລີຍພີ່ນ້ອງ. ງາມຄົນລະແບບ. ຕົວນີ້ກໍອີກແບບໜຶ່ງ. ນີ້ ຕົວນີ້ກໍອີກແບບໜຶ່ງ. ຕົວນີ້ກໍງາມໄປອີກແບບ. ກຳລັງຮິດວ່າຊັ້ນ ເສື້ອບໍ່ມີໄຫຼ່ພີ່ນ້ອງ. ນີ້ ເປັນສ້າງເອງ ອັນໃດກໍນຸ່ງເບິດໂລດແຫຼະເນາະພີ່ນ້ອງ.